ສະບາຍດີ ເອັຟຊີ ທຸກໝ່ອງທຸກບ່ອນ ພີ່ນ້ອງເນາະ. ມື້ນີ້ກໍມາຫຼິ້ນ ມາກິນປາໜອງສາ ພີ່ນ້ອງ ເຂົາດູດໜອງສາ ກໍຄືເຂົາເຈົ້າເໝົາໜອງສາ ໜອງສາໃຫຍ່ປະມານ 10,000 ນີ້ລະ. ມັນຊິໄດ້ປາຫຼາຍສ່ຳໃດ ເຮົາກອງເອົານະ ພີ່ນ້ອງເນາະ ໃສ່ກອງເອົາ ແລ້ວກໍລົງໄດ້ສ່ຳນີ້ ເມື່ອກອງແລ້ວ ແລ້ວກໍມາເກັບປາຂຶ້ນໄປຂາຍ ຊິມີພໍ່ຄ້າແມ່ຄ້າ ມີປະຊາຊົນ ເພິ່ນກໍມາຊື້ແຕ່ລະມື້ ພີ່ນ້ອງເນາະ. ເດ້ ກອງແລ້ວໝົດແລ້ວແຖວນີ້ ພີ່ນ້ອງ ແຖວນີ້ກອງແລ້ວຈົນໝົດນີ້. ເວັນທີ່ນ້ຳມັນກໍຢູ່ປະມານພີ້ແຫຼະ ພຽງໝ່ອງເຮົານັ່ງພີ້ແຫຼະ ພີ່ນ້ອງເນາະ ນ້ຳຢູ່ປະມານນີ້ເຕັມ. ກໍເລີຍກອງໜອງ ກອງອອກ ບໍ່ໄດ້ດູດເດ້ ພີ່ນ້ອງ ບໍ່ໄດ້ໃຊ້ຈັກດູດ ໃຊ້ກອງເອົາ ກອງໜອງນະ ພີ່ນ້ອງເນາະ. ໄປ ຊິພາພີ່ນ້ອງໄປເບິ່ງບັນຍາກາດນີ້ລອບໆ. ຕອນນີ້ເຮົາກໍລົງມາ ເຮົາກໍຈະເອົາປາໄປເຜົາກິນຕອນທ່ຽງ. ເຮົາລົງມາຕອນເຊົ້າ ຕອນນີ້ຊິເອົາປາໄປເຜົາກິນຕອນທ່ຽງນະ ພີ່ນ້ອງເນາະ. ໄປ ໄປເບິ່ງເຮົາ. ທີ່ນ້ຳກໍພຽງພຸ້ນລະ ໝ່ອງຂີ້ເຖົ່າພຸ້ນລະ. ນີ້ແຫຼະພີ່ນ້ອງ ເຮົາກໍເອົາທໍ່ນີ້ຕໍ່ໆໃສ່ກັນ ກອງນ້ຳເຕັມເລີຍ ມາຂຸດໂຕນີ້ພີ່ນ້ອງ ຊິຂຸດຄັນລົງໄປ ມີສາມເສັ້ນທີແລກເພິ່ນວ່າ ພຸ້ນ ປ່ອຍລົງພຸ້ນ ມີສາມເສັ້ນແລ້ວກະ ມີສາມເສັ້ນແລ້ວ ແທກເຫຼືອສາມເສັ້ນແລ້ວອອກເຫຼືອສອງ ສອງກໍອອກເຫຼືອໜຶ່ງ ນີ້ ບາດນີ້ຊິດູດເອົາພີ່ນ້ອງ ມັນເຫຼືອສ່ຳນີ້ ມັນບໍ່ໄຫຼເລີຍເດ້ ດູດເອົານ້ຳກໍຊິປະມານພຸ້ນແຫຼ້ວ. ໂອ້ ເຫັນບໍ່ ໝ່ອງໄອ້ດອນໂຕນັ້ນພຸ້ນ ດອນໂຕພຸ້ນນະ ນ້ຳຕີນດອນໂຕພຸ້ນລະ ຂຶ້ນມາພຸ້ນລະນ້ຳ ແຕ່ວ່າມັນກໍເປັນໜອງລວມເດ້ພີ່ນ້ອງ ຢູ່ນີ້ນະ. ໃຜຢາກຫາກິນກໍລົງມາຫາກິນໄດ້ ທຳມາຫາກິນໄດ້ ເພິ່ນໄດ້ປ່ອຍປາໄວ້ແຕ່ເມື່ອກ່ອນພຸ້ນແຫຼະ 2-3 ປີກ່ອນ ແຕ່ວ່າເພິ່ນກໍມາຂາຍອອກວ່າ ເອົ້າ 10,000 ວ່າຊັ້ນ ເປັນທາງສະກຸນທາງພຸ້ນເນາະ ພີ່ນ້ອງເນາະ ກໍຊິປະມານ 6.8 ລ້ານ ຄັນວ່າແລ້ວ ເງິນບ້ານເຮົານີ້ພີ່ນ້ອງ. ເພິ່ນກໍຈັບປາຂັງໄວ້ນີ້ ແລ້ວກໍຊິດູດອອກ ບາດນີ້ຊິດູດໂຕນີ້ໃຫ້ແຫ້ງ ເກັບກຸ້ງເກັບຫອຍເກັບຊິວແຫຼະເນາະ ພີ່ນ້ອງເນາະ ຂາຍໃສ່ກັນ. ປາກໍມີໂຕໃຫຍ່ໆເດ້ພີ່ນ້ອງ ໂຕ 3-4 ໂລກໍມີ ຢູ່ນີ້ເພິ່ນຂາຍອອກໄປນຳແດ່ກໍມີ ຍາມມື້ເຊົ້າກໍຊິມີພໍ່ຄ້າ ຫຼືວ່າເກັບໄປສົ່ງທາງຊາວບ້ານ ເພິ່ນວ່າ ເອົາຂຶ້ນມາໃຫ້ແດ່ເດີ ໂລໜຶ່ງ 2 ໂລ ເພິ່ນຂາຍກໍບໍ່ແພງດອກ ປະມານໂລ 50 ພັນກີບ ຄັນວ່າແລ້ວ ຄັນເປັນເງິນໄທກໍຢູ່ປະມານ 70-80 ບາດ ຢູ່ປະມານນີ້ແຫຼະ ເພິ່ນຂາຍກໍໂລບໍ່ແພງນະພີ່ນ້ອງເນາະ. ນີ້ດູດໜອງວ່າຊັ້ນ ແລ້ວເພິ່ນກໍເອົາມາໃຫ້ ດຽວຈະລົງໄປເບິ່ງນະພີ່ນ້ອງເນາະ. ເປັນຫຍັງມັນລົມແຮງບໍ່? ປາດ ອຸ້ຍ ປາໄນທອງຕົວນັ້ນຄືນ ບ່ອນແນວໝູ່ນີ້ກໍມີ ບໍ່ເບຍ ບໍ່ເບຍ ໂອ້ ອາໂທ້ ຈັບມາໂຮມໄວ້ໝ່ອງດຽວເນາະ ແຕ່ບໍ່ໄດ້ລົງໝົດເດ້ນີ້ ຈັບມານຳແດ່ ເອົາຂຶ້ນໄວ້ນຳແດ່ ຂຶ້ນຂາຍນຳແດ່ ນີ້ ປານວນຈັນຕົວໃຫຍ່ນັ້ນ ອັນເດ້ ພຸ້ນ ຊົນພຸ້ນ ມີນວນຈັນກໍມີ ຄືປາກະບອກບໍ່ເອີ້ນ ປານວນຈັນບໍ່? ຂ້າງນີ້ເດ້ທ່ານ ປາຄໍ່ຄືບໍ່ມີນະເວີຍເນາະ ກຸ້ງບໍ່? ປາດ ພຸ້ນ ໂຕໃຫຍ່ໆພຸ້ນ ເຮັດໃຫຍ່ໂພດເນາະ ເດ້ ຊຸມລຸງລົງມານຳແດ່ລະ ປາປາກກໍມີ ປາໄນທອງ ນວນຈັນເພິ່ນຫຍັງນະ ຕົວຫຼັງ ຫຼັງມັນລົ້ມເດ້ ມັນຊິໄປເດ້ນັ້ນນະ ນີ້ນວນຈັນຕົວນັ້ນນະ ໂອ້ ນວນຈັນຕົວເບີເລີເລີຍ ເດີ ໂຕໃຫຍ່ໆໄວ້ເດີ ນ້ອຍເດີ ກູຈະເອົາເຮືອຈະກິນລົງມາຕັດເອົາເດ້ນີ້ ອໍໂທ້ ນວນຈັນຕົວເບີເລີ່ມເລີຍວ່ະ ຕົວໃຫຍ່ເນາະ ມັນ 2 ໂລບໍ່ຈັກ ຕົວໜຶ່ງ 3 ໂລບໍ່ຈັກ ນວນຈັນຕົວໃຫຍ່ນີ້ ໂອ້ ຫຼາຍເດ້ ຕົວຊິຫ່ວງບໍ່ດຽວນີ້ ເນາະ ເວົ້າຊະ ບັນຍາກາດ ດຽວໄປທານນີ້ ແຂກໄປໄທມາ ເອົາລົງສູ່ກັນກິນ ນີ້ ໂອ້ໂຫ ມາຕັກເອົາເລີຍ ຈັບໃຫ້ນີ້ ເອົາແລ້ວ ມຶງໄດ້ໂລດແລ້ວ ຖອດເອົາແລ້ວນີ້ ບໍ່ທັນໄດ້ແກະຖົງເທື່ອນີ້ນະ ຕັກໂລດເດີ. ກິນເທິງຫຼືກິນລຸ່ມນະ ເພີດຽວນີ້. ກິນນີ້ລະ ເຮົານີ້ເຜົາ ຊິເຜົາກິນຢູ່ນີ້. ເຈົ້າມັກກິນດິບບໍ່? ກິນດິບບໍ່? ຕັກຍື່ນມາໃຫ້ກູ. ແລ້ວແຕ່ເຈົ້າເດ້ ຂ້ອຍຈັ່ງຊິເຜົາເອົາ. ນີ້ ເຜົານຳເຈົ້າ. ກູບໍ່ທັນໄດ້ແກະຖົງແກະເທື່ອເລີຍ. ວ່າຊິລົງໜອງພີ່ນ້ອງ ປາໃຫຍ່ອີ່ຫຼີເດ້ຜູ້ ມັນໂຕບໍ່ໄດ້ນ້ອຍໆເດ້ນີ້. ໄປໆ ລົງໄປ ມັດກ່ອນ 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 ມັດເບິດສອງ ແກະກ່ອນ ແກະສົ່ງກັນຈະລົງເລີຍພີ່ນ້ອງ ມັນໂຕໃຫຍ່. ບໍ່ ເຮົາຖາມມາແຕ່ພຸ້ນໄປຂາຍແລ້ວບໍ່ປານ. ໂອ້ ເບີເລີເລີຍພີ່ນ້ອງ ມີໂຕໃຫຍ່ໆ ພີ່ນ້ອງ ເບິ່ງນີ້ ປາກະໂຮ ບໍ່ແມ່ນປາເຂົ້າມັນ ປາກະໂຮ ພີ່ນ້ອງນະ. ບໍ່ເວົ້າແລ້ວຫ້ານີ້ ບໍ່ເວົ້າຫ້ານັ້ນ ເຈັດ ລະດັບເຈັດພຸ້ນ ຫ້າຂຶ້ນຫາເຈັດ ຄັນຊິວ່າແລ້ວແຫຼະ ພີ່ນ້ອງ. ປາໂທ້ ເອົານວນຈັນນັ້ນແຫຼະ ໂຕໃຫຍ່ນະ. ໂອ້ ເຮັດແບບງ່າຍໆ ບາດ ນີ້ ໂອ້ຍ ໝານອີກແລ້ວ ກັບມາກັບລຸງມື້ນີ້ ໝານໆ. ອັນນີ້ ນີ້ໂລເຈັດພີ່ນ້ອງ ນີ້ ເອົາກາຍນີ້ມັນ ພຸ້ນ ໂຕໜຶ່ງ ກອງໜຶ່ງຍັງຢູ່ພີ້ ນີ້ລະ ພໍຊິ ນີ້ລະ ມາເດີ ມາເດີ ມາກິນປາເດີ ສູ່ຜູ້ສູ່ຄົນ. ບັດນີ້ພີ້ ບັນຍາກາດພີ່ນ້ອງເອີຍ ຍາມທ່ຽງ ຍາມເຊົ້າ ຍາມເຊົ້າ ຍາມທ່ຽງ. ແມ່ຄົວໄດ້ນີ້. ເດ້ ແມ່ຄົວບໍ່ນີ້? ເອີ ມາ ເອີຍລ້ຽງ ເອົາຕິລະ ມັນນັ້ນ ມັນຮ້ອນລູກ. ນີ້ພີ່ນ້ອງ ເຫຼືອ ໂຕນີ້ຕິດ ເອົາເມື່ອກີ້ນີ້ ເອົາໄປຕິດເບິ່ງ ໄດ້ໂລເຈັດຂີດວ່າຊັ້ນນີ້ ໂຕນີ້ ໂຕດຽວ ໂຕດຽວນີ້ໂລເຈັດນີ້. ເອົາ ຈັດການເລີຍບັດນີ້ ພີ່ນ້ອງເນາະ ຊິເຮັດສູ່ກິນແຊບໆ ຈັກບາດເດີພີ່ນ້ອງເດີ ມານຳກັນເດີບັດນີ້ເດີ. ຄັນໃຜຢາກກໍມາໄດ້ ທັນຍັງທັນຢູ່. ຊິບໍ່ປີນບໍ່ລົງ ຊິບໍ່ໝູນບໍ່ບັດນີ້? ຮະ ເລີຍ ມັນໝູນຢູ່ນີ້. ບໍ່ຍັງຂັດໄວ້ບໍ່? ບໍ່ຍັງຂັດໄວ້ບໍ່? ເອີ ຄົນນັ້ນຊິສອດເຂົ້າມາວາງທີ່ໃນໆ ເຕີບ ແລ້ວກໍຕອກຫຼັກແຕ່ທາງນັ້ນເດ້. ເອີ ປິ່ນເນາະ. ເອີ ປິ່ນປານີ້ ມາເດີ ມາເດີ ສູ່ຜູ້ສູ່ຄົນເດີ ຄັນໃຜຊິກິນນຳກໍມາ ຍັງທັນຢູ່ຕອນນີ້ ເພາະວ່າປາພັນເບິດໜອງ. ປິ່ນປາພີ່ນ້ອງ ມາເດີ ມາສູ່ຜູ້ສູ່ຄົນ. ທາງນີ້ກໍຊິປີ້ງເອົາເທົ່ານັ້ນແລ້ວນີ້ ໂຕນີ້ກໍໄດ້ນີ້ ເອົາມາ. ບໍ່ຢາກກິນດິບພີ່ນ້ອງ ກ້ອຍກໍຫຼາຍເທື່ອກ້ອຍແລ້ວ ເມື່ອຍກ້ອຍແລ້ວ. ເອົາແຫ້ງໂອບຊິຕົ້ມພຸ້ນ. ເອົາກິນອັນນັ້ນແຊບນັ້ນລະ. ເອີ ເຜົາ ມາ ມາ ພີ່ນ້ອງສູ່ຜູ້ສູ່ຄົນ ມາ ນີ້ລະ ຢູ່ໜອງສາພີ້ລະມື້ນີ້. ອີ ຂອງການ ມັນໂຕໃຫຍ່ພີ່ນ້ອງ. ປາກິນເກືອ. ໂຕໃຫຍ່ ເອີ. ເກືອ. ກິນປູກິນປານຳກັນເດີພີ່ນ້ອງເດີ. ຄລິບນີ້ສະຫຼຸບໄວ້ສ່ຳນີ້ນະພີ່ນ້ອງເນາະ. ເຂົ້າມາໝວດປົກກະຕິ ກັບຂຶ້ນມາພີ່ນ້ອງເນາະ. ຄລິບນີ້ກໍສະຫຼຸບໄວ້ສ່ຳນີ້. ຂໍຂອບໃຈໄປທາງ FC ທຸກໝ່ອງທຸກບ່ອນ ວ່າຝັ່ງລາວຝັ່ງໄທ ຜູ້ທີ່ຢູ່ ກທມ ແລະ ຜູ້ທີ່ຢູ່ຕ່າງປະເທດນະພີ່ນ້ອງເນາະ. ຢ່າເຈັບຢ່າຈົນ ສຸກໃຈສຸກກາຍ ສຸກສະບາຍດີ.